ຢາກມາໃຫ້ຄວາມຮູ້ກັບທຸກໆທ່ານເນາະ. ມື້ນີ້ຫຼາຍທ່ານນັ້ນຈະມີບັນຫາກ່ຽວກັບເລື່ອງເຈັບແຂ້ວແມງນະ ເພາະເຈັບແຂ້ວແມງນີ້ມັນແສນທໍລະມານ ແລະ ກໍຕ້ອງໄປເສຍເງິນໃຫ້ໝໍຢູ່ຕະຫຼອດເລີຍ. ແຕ່ມື້ນີ້ຂ້າພະເຈົ້າຈະມາບອກວິທີແບບບໍ່ຕ້ອງເສຍເງິນເລີຍເນາະ. ໜຶ່ງຄືບໍ່ໃຫ້ໄປກິນຂອງຫວານ ຫຼືວ່ານ້ຳຕານທຸກຊະນິດເດ້ ໃຫ້ເລີກກິນ. ແປັບຊົງແປັບຊີທຸກຢ່າງເຮົາຕ້ອງເລີກກິນ. ຖ້າເລີກກິນເມື່ອໃດປັບເນາະ ເພາະວ່າການກິນຂອງຫວານນັ້ນ ເຊື້ອລາມັນຈະມັກ ພໍເຊື້ອລາມັກເນາະ ມັນຈະເລີ່ມເຂົ້າໄປກັດ ມັນຈະເຮັດໃຫ້ເຈັບໄປຕະຫຼອດ ແລະ ທຸກທ່ານຕ້ອງເຈັບຕະຫຼອດໂດຍທີ່ແກ້ບໍ່ຕົກຈັກເທື່ອ. ຖ້າເລີກກິນຂອງຫວານທຸກຊະນິດໄດ້ ທ່ານຈະຫາຍກ່ຽວກັບແຂ້ວແມງ ທ່ານຈະບໍ່ເຈັບອີກ. ອັນນີ້ຄືຂໍ້ທີໜຶ່ງ ແລະ ຂໍ້ທີສອງ ມື້ນີ້ສາວໆຫຼາຍໆຄົນອາດຈະມີບັນຫາເລື່ອງສິວ ບາງທ່ານອາດຈະໄປເສຍເງິນ 40,000-50,000 ບາດ ຕ້ອງໄປຮັກສາສິວ. ພໍໄປຮັກສາມັນຈະເຊົາ ເວລາກັບມາມັນຈະເປັນຄືເກົ່າ. ແຕ່ມື້ນີ້ທ່ານຢຸດກິນນ້ຳຕານເລີຍ ຫ້າມກິນຂອງຫວານທຸກຊະນິດ ສິວຂອງທ່ານຈະຫາຍໄປໂດຍທີ່ບໍ່ຕ້ອງໄປເສຍເງິນ ໂດຍທີ່ບໍ່ຕ້ອງໄປເສຍເງິນ. ຖ້າທ່ານໃດທີ່ຍັງບໍ່ເຂົ້າໃຈເນາະ ກໍສາມາດອິນບັອກມາສອບຖາມໄດ້ວ່າ ເຮັດຈັ່ງໃດຊິໃຫ້ເຊົາໂດຍທີ່ບໍ່ຕ້ອງໄປເສຍເງິນເນາະ ໂດຍທີ່ບໍ່ຕ້ອງໄປເສຍເງິນ. ອັນນີ້ກໍເອີ້ນວ່າມາໃຫ້ຄວາມຮູ້ນະ ເລັກໆນ້ອຍໆນະ. ຖ້າທ່ານໃດໄດ້ຟັງແລ້ວລອງໄປເຮັດເບິ່ງ ຖ້າໄດ້ຜົນເນາະ ຢ່າລືມຄອມເມັນຈາກເພຈນີ້ຂຶ້ນມາວ່າ ໄປປະຕິບັດແລ້ວມັນໄດ້ຜົນບໍ່? ເຈົ້າ ສຸດທ້າຍນີ້ກໍສະບາຍດີ.